ມາແບບຕໍ່ເນື່ອງບໍ່ມີແຜ່ວກັບການປາບປາມອາຊະຍາກອນຂ້າມຊາດຂອງ ສປປ ລາວ. ລ່າສຸດເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງສະຫວັນນະເຂດ ໄດ້ລົງທະລາຍແກ້ງຄໍເຊັນເຕີແກ້ງໃຫຍ່ທີ່ວ່າເປັນຊາວໄທລ້ວນ, ບໍ່ມີຄົນຈີນປະປົນ. Time to share. ສະບາຍດີທ່ານຜູ້ຊົມ, ກັບມາພົບກັບລາຍການ Time to Share. ສຳລັບຫົວຂໍ້ຂ່າວທີ່ເຮົາຢາກຈະນຳສະເໜີໃນມື້ນີ້ ກໍຄືກ່ຽວຂ້ອງກັບເລື່ອງຂອງການປາບອາຊະຍາກອນຂ້າມຊາດ ຫຼືວ່າແກ້ງສະແກມເມີທີ່ເປັນຊາວຕ່າງຊາດເຂົ້າມາເຄື່ອນໄຫວໃນປະເທດຂອງເຮົາ. ເຊິ່ງວ່າລ່າສຸດເນາະ ທີ່ວ່າເກີດຂຶ້ນ ແລະກະມີການເຜີຍແຜ່ພາບໃນໂຊຊຽວໃນປັດຈຸບັນ ກໍຄືຢູ່ທີ່ແຂວງສະຫວັນນະເຂດ ກໍຄືເຈົ້າໜ້າທີ່ຂອງ ປກສ ແຂວງສະຫວັນນະເຂດ ເພິ່ນໄດ້ເຂົ້າໄປມ້າງແກ້ງຄໍເຊັນເຕີແກ້ງໃຫຍ່ ທີ່ວ່າເປັນແກ້ງຊາວໄທ ບໍ່ແມ່ນແກ້ງຊາວຈີນ. ກ່ອນໜ້ານີ້ກໍຄືລວບໄປ 605 ຄົນ ຈະເປັນຊາວຈີນຊະສ່ວນໃຫຍ່, ແຕ່ແກ້ງນີ້ 100 ປາຍຄົນເນາະ ຈະບໍ່ມີຊາວຈີນເຂົ້າມາກ່ຽວຂ້ອງ, ຈະເປັນຄົນໄທລ້ວນ. ຕາມການລາຍງານຂອງແຟນເພຈຂ່າວກອງບັນຊາການ ປກສ ແຂວງສະຫວັນນະເຂດ ໃນວັນທີ 13 ພຶດສະພາ 2026 ເຈົ້າໜ້າທີ່ຕຳຫຼວດກອງບັນຊາການ ປກສ ແຂວງສະຫວັນນະເຂດ ສົມທົບກັບໄອຍະການແຂວງ ແລະກະໄດ້ທຳການກວດຄົ້ນເຄຫະສະຖານ ເຊິ່ງວ່າເປັນປະເພດໂຮງແຮມ ຢູ່ບ້ານໜອງຜື ນະຄອນໄກສອນ ແຂວງສະຫວັນນະເຂດ ເຊິ່ງມີຂໍ້ມູນສົງໄສວ່າມີການເຄື່ອນໄຫວກໍ່ອາຊະຍາກຳທາງດ້ານຄອມພິວເຕີ. ໃນນີ້ມີຄົນຕ່າງປະເທດທັງໝົດທີ່ວ່າເປັນຄົນສັນຊາດໄທຈຳນວນ 101 ຄົນ, ໃນນັ້ນຈະມີເພດຍິງ 42 ຄົນ ແລະ ເຄື່ອງຂອງກາງປະເພດຄອມພິວເຕີ, ໂທລະສັບມືຖືຈຳນວນຫຼາຍລາຍການ. ປັດຈຸບັນແມ່ນຢູ່ໃນຂັ້ນຕອນຂອງການສືບສວນສອບສວນຂອງເຈົ້າໜ້າທີ່ຕາມລະບຽບກົດໝາຍຂອງ ສປປ ລາວ. ອັນນີ້ກໍຄືລາຍລະອຽດທີ່ວ່າເກີດຂຶ້ນສົດໆຮ້ອນໆ ທີ່ວ່າເພິ່ນກຳລັງເອົາລົງໃນໂຊຊຽວໃນປັດຈຸບັນ, ເຊິ່ງຫຼາຍຄົນເຫັນກະແອບຕົກໃຈໜ້ອຍໜຶ່ງເນາະ, ເພາະວ່າທີ່ຜ່ານມາເຮົາເອງຈະເຂົ້າໃຈນຳກັນວ່າມັນຈະເປັນແກ້ງຊາວຈີນຊະສ່ວນໃຫຍ່, ເພາະວ່າກ່ອນໜ້ານີ້ຈັບໄດ້ 605 ຄົນ ກໍເປັນຈີນປະມານ 90 ເປີເຊັນເນາະ, ແຕ່ວ່າຄັ້ງນີ້ກໍຄືເປັນຄົນໄທ 100 ເປີເຊັນເນາະ. ຄັ້ງນີ້ກໍຈະແປກໆແຕກຕ່າງອອກໄປໜ້ອຍໜຶ່ງ, ກໍຄືເຮົາຈະເຂົ້າໃຈນຳກັນວ່າຈະເປັນຄົນຈີນຢູ່ເບື້ອງຫຼັງ, ເປັນຄົນຈີນທີ່ເປັນໂຕບົງການ, ແຕ່ທີ່ຈິງນະ ມັນມີຫຼາຍແກ້ງ ແລະກະຈາກຫຼາກຫຼາຍສັນຊາດ. ຈົນມາເຫັນຕອນນີ້ເຈົ້າໜ້າທີ່ກວາດລ້າງຈຶ່ງຮູ້ວ່າມັນມີຫຼາຍ ແລະກະຢູ່ກັບພວກເຮົາມານານແລ້ວ. ແຕ່ກີ້ເຮົາຄິດວ່າຢູ່ແຕ່ໃນສາມຫຼ່ຽມທອງຄຳເນາະ, ຄືແບບຖານເຂົາໜ້າຈະຢູ່ຫັ້ນ, ແຕ່ທີ່ຈິງນີ້ແຕກສະນະໂມອອກມາ ກໍຄືມາຕັ້ງຖານທີ່ໝັ້ນຢູ່ຕາມຫົວເມືອງຕ່າງໆ, ໂດຍສະເພາະຫົວເມືອງທີ່ເປັນເສດຖະກິດ ຫຼັກໆກໍຄືຈະປັກຫຼັກຢູ່ຕາມໂຮງແຮມ ບ້ານພັກອີ່ຫຍັງຕ່າງໆເນາະ ທີ່ວ່າເຂົາເຈົ້າປ່ອຍໃຫ້ເຊົ່າ, ເຊິ່ງເຈົ້າຂອງໂຮງແຮມກໍໜ້າຈະຮູ້ເຫັນເປັນໃຈ ແລະ ຄັນບໍ່ຮູ້ເຫັນເປັນໃຈໜ້າຈະເຮັດບໍ່ໄດ້ເນາະ, ເພາະວ່າມັນສັງເກດບໍ່ຍາກເນາະ, ຄົນຈຳນວນບັກຫຼາຍໆເຂົ້າອອກຢູ່ທຸກວັນ, ມັນເປັນເລື່ອງທີ່ບໍ່ປົກກະຕິເນາະ. ຄືຕອນນີ້ມັນມີຫຼາຍກວ່າທີ່ຄົນສົງໄສໃນສັງຄົມເນາະ, ແລ້ວກໍເປັນໄພໄກໂຕກວ່າທີ່ຄິດ. ເມື່ອກ່ອນຄິດວ່າ ເອີ ເຂົາຕັ້ງຢູ່ພຸ້ນແຫຼະ ຢູ່ໄກ, ແຕ່ທີ່ຈິງປະປົນຢູ່ກັບເຮົາໃນຄອບຄົວ ໃນຊີວິດປະຈຳວັນຂອງພວກເຮົານີ້ແຫຼະ. ສະນັ້ນຢ່າແປກໃຈວ່າເປັນຫຍັງເຂົາຈຶ່ງເຂົ້າໃຈພຶດຕິກຳ ແລະກໍເລື່ອງຂອງຊ່ອງທາງທີ່ຈະເອົາປຽບເຮົາ ຫຼືວ່າໂກງເຮົາດ້ວຍຊ່ອງທາງຕ່າງໆ. ສະນັ້ນເຂົາຈຶ່ງຄິດກົນລະຍຸດອອກມາເລື້ອຍໆ ແລະ ເປັນຫຍັງກົນລະຍຸດເຂົາມັນຈຶ່ງໄດ້ຜົນ ກໍຍ້ອນວ່າເຂົາປະປົນຢູ່ກັບເຮົາ, ເຂົາຮູ້ພຶດຕິກຳຂອງຄົນໃນສັງຄົມຢ່າງຖ່ອງແທ້ເນາະ. ບັດນີ້ເຮົາມາຕໍ່ອີກໜຶ່ງຂ່າວ ກໍຄືທຳລາຍສິນຄ້າທີ່ວ່າລະເມີດກົດໝາຍ, ຜິດລະບຽບການດ້ານການຄ້າ ແລະ ກະສິນຄ້ານອກລະບົບ. ຕາມການລາຍງານຂອງແຟນເພຈຂ່າວເສດຖະກິດສັງຄົມໃນວັນທີ 13 ພຶດສະພາ 2026 ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງຄູນຄຳ ແຂວງຄຳມ່ວນ ໄດ້ຈັດພິທີທຳລາຍສິນຄ້າທີ່ລະເມີດກົດໝາຍ, ຜິດລະບຽບການດ້ານການຄ້າ ແລະ ສິນຄ້ານອກລະບົບ ຂຶ້ນທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ ນຳໂດຍທ່ານ ອິນຕາ ສີສຸກສັນ ກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ. ພິທີດັ່ງກ່າວນີ້ເປັນກຽດເຂົ້າຮ່ວມໂດຍທ່ານ ວັນນະຫົງ ທຳມະວົງສາ ຄະນະກຳມະການພັກເມືອງ, ຮອງປະທານຄະນະກຳມະການປົກຄອງເມືອງຄູນຄຳ, ມີບັນດາຫົວໜ້າ ແລະ ກໍຮອງຫົວໜ້າຫ້ອງການພາຍໃນເມືອງ, ຕະຫຼອດຮອດພະນັກງານພາຍໃນຫ້ອງການອຸດສາຫະກຳ ແລະ ການຄ້າໃນເມືອງເຂົ້າຮ່ວມ. ທ່ານນາງ ເທບມະນີລາ ພຸດທະຍອດຟ້າ ໄດ້ຂຶ້ນຜ່ານຂໍ້ຕົກລົງຂອງທ່ານປະທານປົກຄອງເມືອງວ່າດ້ວຍການອະນຸມັດໃຫ້ຈັດພິທີທຳລາຍສິນຄ້າເກີນຫ້າມປະຈຳປີ 2026. ພິທີດັ່ງກ່າວ, ທ່ານ ອິນຕາ ສີສຸກສັນ ກໍຄືກຳມະການພັກເມືອງ, ຫົວໜ້າຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງຄູນຄຳ ໄດ້ຂຶ້ນຜ່ານບົດສະຫຼຸບການເຄື່ອນໄຫວວຽກງານປົກຄອງຜູ້ຊົມໃຊ້, ວຽກງານກວດກາສິນຄ້າ, ຍຶດສິນຄ້າທີ່ວ່າຜິດຕໍ່ລະບຽບກົດໝາຍ. ໂດຍໃນໄລຍະຜ່ານມາ, ທາງຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງຄູນຄຳ ສາມາດກວດພົບ ແລະ ມີການຍຶດສິນຄ້າອຸປະໂພກບໍລິໂພກທີ່ວ່າໝົດອາຍຸ ຈຳນວນ 25 ລາຍການ ເຊັ່ນ ສະຕິງສີແດງ, ລົດດີພະໂລ້, ຖົ່ວດຳ, ຖົ່ວເຫຼືອງ, ມາຢອງເນັດ, ນ້ຳປາຕຸກນ້ອຍ, ວາຊາບິ, ນົມມະລິ, ນົມຄາເນຊັນ, ນົມໄທເດນມາກ, ນ້ຳສົ້ມສາຍຊູ, ໝີ່ກ່ອງ, ໝີ່ຊອງ, ໂຈກ, ນ້ຳຫວານຕຸກນ້ອຍ, ນ້ຳຫວານຕຸກໃຫຍ່, ເຂົ້າໜົມລວມ, ຜົງນ້ຳປັ້ນ, ກະທິຊອງ, ຜົງວຸ້ນ, ຂະໜໍ່, ງາຂາວ, ພິກໄທ, ນ້ຳສົ້ມເຈເລ. ສ່ວນສິນຄ້າອຸປະໂພກມີຫົກລາຍການ ຄື ແປ້ງໜ້າຮາກ, ໂຄໂລນ, ຢາສະຫົວຄລີນິກ, ຄຣີມ, ຄຣີມຊອງ, ຢາຍ້ອມຜົມ ແລະ ຍັງກວດພົບສິນຄ້າຕ້ອງຫ້າມຈຳນວນຫຼາຍລາຍການ ກໍຄື ສີ່ລາຍການ ປະກອບມີຄຣີມໂກນີ, ຄຣີມປັອບ, ຄຣີມປຸງທາໜ້າທີ່ບໍ່ຜ່ານ ອຢ ບໍ່ຜ່ານການອະນຸຍາດ, ຢານ້ຳດຳ. ສິນຄ້າດັ່ງກ່າວຄິດເປັນມູນຄ່າທັງໝົດລວມກັນແມ່ນ 11,115,000 ກີບ. ພາຍຫຼັງຜ່ານບົດສະຫຼຸບສຳເລັດພາຍໃນພິທີ, ແຂກຖືກເຊີນກໍໄດ້ປະກອບຄຳຄິດຄຳເຫັນກ່ຽວກັບເລື່ອງຂອງວຽກງານຂອງຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ຢ່າງກົງໄປກົງມາ ແລະ ກໍເປັນພາວະວິໄສ ເພື່ອສະກັດກັ້ນບໍ່ໃຫ້ມີການລັກລອບນຳເອົາສິນຄ້າທີ່ເປັນສິນຄ້າເກືອດຫ້າມມາວາງຂາຍພາຍໃນເມືອງ. ໃນຕອນທ້າຍຂອງກອງປະຊຸມ, ທ່ານ ວັນນະຫົງ ທຳມະວົງສາ ຄະນະປະຈຳພັກເມືອງ, ຮອງປະທານຄະນະບໍລິຫານງານພັກເມືອງຄູນຄຳ ໄດ້ເນັ້ນໃຫ້ບັນດາເຈົ້າໜ້າທີ່ຫ້ອງການອຸດສາຫະກຳ ແລະ ການຄ້າຂອງເມືອງ ລົງກວດກາສິນຄ້າພາຍໃນເມືອງຄູນຄຳໃຫ້ເປັນປົກກະຕິ ເພື່ອກວດກາສິນຄ້າໝົດອາຍຸ, ສິນຄ້າເກີນຫ້າມ ແລະ ສິນຄ້າທີ່ບໍ່ໄດ້ຮັບອະນຸຍາດ ທີ່ນຳເຂົ້າມາໂດຍບໍ່ໄດ້ຮັບອະນຸຍາດ ແລະ ບໍ່ຖືກຕ້ອງຕາມຫຼັກອະນາໄມ. ຖ້າຫາກພົບສິນຄ້າດັ່ງກ່າວໃນບັນດາຫ້າງຮ້ານພາຍໃນເມືອງ, ໃຫ້ເຈົ້າໜ້າທີ່ຍຶດມາທຳລາຍ ແລະ ນຳເອົາຜູ້ຈຳໜ່າຍມາດຳເນີນຄະດີຕາມລະບຽບກົດໝາຍຢ່າງເຂັ້ມງວດ. ພາຍຫຼັງມີຄຳຄິດເຫັນສຳເລັດ, ແຂກຖືກເຊີນ ແລະ ກໍເຈົ້າໜ້າທີ່ທີ່ຫ້ອງການອຸດສາຫະກຳ ແລະ ການຄ້າເມືອງຄູນຄຳ ກໍໄດ້ພ້ອມພາກັນທຳລາຍສິນຄ້າທີ່ຜິດລະບຽບກົດໝາຍນີ້ຢ່າງເປັນທາງການ. ອັນນີ້ກໍຄືເລື່ອງຂອງການທຳລາຍສິນຄ້າທີ່ເປັນສິນຄ້າເກີນຫ້າມ ແລະ ກໍສິນຄ້າໝົດອາຍຸເນາະ, ເຖິງວ່າຖ້າມັນຕົກໄປຮອດມືຜູ້ບໍລິໂພກ ກໍຖືວ່າເປັນອັນຕະລາຍຕໍ່ກັບຜູ້ທີ່ວ່າຊົມໃຊ້. ມາເບິ່ງອີກໜຶ່ງຂ່າວ ກໍຄືຂ່າວທຳລາຍສິນຄ້າໝົດອາຍຸຄືກັນ, ກໍຄືເຈົ້າໜ້າທີ່ອຸດສາຫະກຳ ແລະ ການຄ້າຂອງແຂວງໄຊສົມບູນ ທຳລາຍສິນຄ້າໝົດອາຍຸ ແລະ ສິນຄ້ານຳເຂົ້າທີ່ບໍ່ຖືກຕ້ອງຕາມລະບຽບກົດໝາຍຂອງ ສປປ ລາວ. ຕາມການລາຍງານຂອງແຟນເພຈໂທລະໂຄ່ງ, ພະແນກອຸດສາຫະກຳ ແລະ ການຄ້າຂອງແຂວງໄຊສົມບູນ ຮ່ວມກັບພາກສ່ວນທີ່ກ່ຽວຂ້ອງ ທຳລາຍສິນຄ້າອຸປະໂພກບໍລິໂພກທີ່ໝົດອາຍຸ ແລະ ສິນຄ້ານຳເຂົ້າບໍ່ຖືກຕ້ອງຕາມລະບຽບການ. ໃນວັນທີ 13 ພຶດສະພາ 2026 ທີ່ເດີ່ນພະແນກອຸດສາຫະກຳ ແລະ ການຄ້າຂອງແຂວງ, ໂດຍມີທ່ານ ພາທໍ່ ຕົງເຢີທໍ່ ຫົວໜ້າພະແນກອຸດສາຫະກຳ ແລະ ການຄ້າຂອງແຂວງໄຊສົມບູນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໂອກາດນີ້ ທ່ານ ຂັນທອງ ແພງຄຳມີ ຫົວໜ້າພະແນກການຄ້າພາຍໃນ ແລະ ຕ່າງປະເທດ ພະແນກອຸດສາຫະກຳ ແລະ ການຄ້າຂອງແຂວງໄຊສົມບູນ ໄດ້ໃຫ້ຮູ້ວ່າ ໃນໄລຍະຜ່ານມາ ເຈົ້າໜ້າທີ່ກວດກາການຄ້າແຂວງ ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເອົາໃຈໃສ່ໃນການລົງກວດກາສິນຄ້າອຸປະໂພກບໍລິໂພກທີ່ໝົດອາຍຸ, ສິນຄ້າທີ່ນຳເຂົ້າບໍ່ຖືກຕ້ອງຕາມລະບຽບການ, ສິນຄ້າລອກລຽນແບບ ແລະ ກະສິນຄ້ານອກລະບົບ ແລະ ກະສິນຄ້າອື່ນໆຢ່າງເປັນປົກກະຕິ. ຜ່ານການກວດກາຕົວຈິງ ເຊິ່ງເລີ່ມຕັ້ງແຕ່ເດືອນມີນາ 2026 ຫາວັນທີ 5 ພຶດສະພາ 2026 ສາມາດກວດກາຮ້ານຄ້າຂາຍເຄື່ອງຂາຍຍົກຂາຍຍ່ອຍ ແລະ ກະກວດກາໃບທະບຽນວິສາຫະກິດ ແລະ ໃບອະນຸຍາດໃນການດຳເນີນທຸລະກິດຂອງຊາວຈີນ, ຊາວຫວຽດນາມ ແລະ ຄົນລາວ ໄດ້ທັງໝົດແມ່ນ 97 ຮ້ານ. ພົບເຫັນສິນຄ້າໝົດອາຍຸ ແລະ ກະສິນຄ້າເສື່ອມຄຸນນະພາບ ແລະ ກະສິນຄ້າອື່ນໆ ໄດ້ທັງໝົດແມ່ນ 49 ລາຍການ, ໂດຍສະເພາະສິນຄ້າປະເພດສະບຽງອາຫານ, ເຂົ້າໜົມໝີ່ສຳເລັດຮູບ, ເຄື່ອງສຳອາງ, ເຄື່ອງປຸງອາຫານ ແລະ ເຄື່ອງດື່ມປະເພດຕ່າງໆ ທີ່ໝົດອາຍຸ ຫຼືວ່າບໍ່ມີເອກະສານນຳເຂົ້າຖືກຕ້ອງຕາມລະບຽບກົດໝາຍ, ລວມມູນຄ່າສິນຄ້າທັງໝົດແມ່ນ 100 ກວ່າລ້ານກີບ. ພ້ອມນີ້ຍັງໄດ້ສ້າງບົດບັນທຶກສຶກສາອົບຮົມ ແລະ ກ່າວເຕືອນ ແລະ ປັບໃໝຜູ້ທີ່ວ່າລະເມີດຕໍ່ລະບຽບ ແລະ ກົດໝາຍໄດ້ 100 ກວ່າລ້ານກີບ. ນອກຈາກນີ້ ເຈົ້າໜ້າທີ່ກວດກາສິນຄ້າຍັງໄດ້ແນະນຳລະບຽບການວິທີການຊື້ຂາຍສິນຄ້າ, ວິທີການກວດກາສິນຄ້າໝົດອາຍຸ, ສິນຄ້າທີ່ບໍ່ຕິດສະຫຼາກເປັນພາສາລາວ, ສິນຄ້າຮຽນແບບ, ສິນຄ້ານອກລະບົບ ແລະ ກະສິນຄ້າຕ້ອງຫ້າມ ແລະ ສິນຄ້າອື່ນໆ ໃຫ້ກັບບັນດາຜູ້ປະກອບການຕື່ມອີກ. ອັນນີ້ກໍຄືສິນຄ້າທີ່ໝົດອາຍຸທີ່ເອົາມາທຳລາຍເນາະ, ແຕ່ລະແຂວງກໍຈະມີການກວດກາ, ແຕ່ລະປີກໍຈະມີໜຶ່ງຄັ້ງຢ່າງໜ້ອຍເນາະ. ສ່ວນຫຼາຍພໍ່ຄ້າຊາວຂາຍໃນບ້ານເຮົາກໍບໍ່ຄ່ອຍໄດ້ກວດກາດອກ, ບໍ່ໄດ້ສັງເກດວ່າເດືອນປີໝົດອາຍຸ, ມີແຕ່ຂາຍໄປເລື້ອຍໆ, ຕົວໃດມັນໝົດກໍຊື້ມາເຕີມ. ສ່ວນຫຼາຍຈະເປັນລັກສະນະແບບນີ້. ສຳຄັນທີ່ສຸດກໍຄືຜູ້ບໍລິໂພກ ຫຼືວ່າຜູ້ໄປຊື້ຕ້ອງເບິ່ງເອົາເອງ ກ່ອນທີ່ຈະຊື້ອອກຮ້ານ, ກໍຄືຕ້ອງເບິ່ງວ່າເດືອນປີວັນໝົດອາຍຸ ແລ້ວກໍເບິ່ງສະພາບສິນຄ້າ. ຖ້າວ່າມີການເສື່ອມສະພາບ ຫຼືວ່າໝົດອາຍຸກໍບໍ່ຕ້ອງຊື້ໄປເນາະ, ເພາະວ່າສຸດທ້າຍແລ້ວມັນກະນອກຈາກຈະບໍ່ໄດ້ປະໂຫຍດ ແລະ ມັນກະຍັງສ້າງໂທດໃຫ້ກັບຜູ້ທີ່ວ່າຊົມໃຊ້ສິນຄ້າດັ່ງກ່າວ. ສິນຄ້າເສື່ອມຄຸນນະພາບ, ສິນຄ້າໝົດອາຍຸ ມັນເປັນອັນຕະລາຍຢູ່ແລ້ວເນາະ, ອັນນີ້ຕ້ອງໄດ້ລະມັດລະວັງສຳລັບຜູ້ທີ່ວ່າຊື້ສິນຄ້າຕາມຫ້າງຮ້ານນ້ອຍໆ, ຮ້ານຕາຊີຕາຊາແບບນີ້ເຂົາເຈົ້າບໍ່ໄດ້ກວດ, ແຕ່ຖ້າເປັນພວກມິນິມາດ, ຊຸບເປີມາເກັດຫຍັງຕ່າງໆ ເຂົາເຈົ້າຈະກວດເນາະ. ອັນນີ້ຄືສິ່ງທີ່ເຮົາເກັບມາເລົ່າສູ່ຟັງ, ຫວັງວ່າທ່ານຈະໄດ້ຮັບສາລະດີໆ. ສຳລັບທ່ານທີ່ວ່າເບິ່ງລາຍການເຮົາຢູ່, ຄິດເຫັນຈັ່ງໃດກັບສິ່ງທີ່ວ່ານຳສະເໜີໄປ, ກໍຢ່າລືມຝາກໄວ້ພາຍໃຕ້ຄອມເມັນຂອງເຮົາ ແລະ ຂ້າພະເຈົ້າຈະເຂົ້າໄປອ່ານດ້ວຍຕົນເອງ. ຂໍຂອບໃຈ. ຊ່ອງທາງທີ່ຄຸນສາມາດຮັບຊົມຂ່າວສານຈາກ Time to Share Studio Fanpage Time to Share Laos YouTube Time to Share TikTok Time to Share Laos Facebook ສິງດາລາ ສາຍລິນ. ສົນໃຈໂຄສະນາປະຊາສຳພັນທຸລະກິດ ແລະ ຜະລິດຕະພັນຂອງທ່ານ ຜ່ານລາຍການຂອງເຮົາ, ສົນໃຈຕິດຕໍ່ຕາມຂໍ້ມູນທີ່ຂຶ້ນໜ້າຈໍໃນປັດຈຸບັນໄດ້ເລີຍ. ຢູ່ເມືອງລາວ ໃຊ້ແຕ່ເງິນກີບລາວ ແລະ ສົ່ງເສີມຜະລິດຕະພັນພາຍໃນ ເພື່ອຫຼຸດຜ່ອນການນຳເຂົ້າສິນຄ້າ ແລະ ແກ້ບັນຫາເງິນຕາ. Subscribe for more video.